ບົນຄວາມໂຊກຮ້າຍກໍຍັງມີຄວາມໂຊກດີ ຄືເຂົາວ່າເນາະທຸກຄົນເນາະ. ຄິດວ່າເຂົາຊິເອົາໝົດແລ້ວ ນີ້ເຫັນບໍ່ນີ້ ງາມອີ່ຫຼີ. ການເກັບເຫັດໂຄນທຳມະຊາດນີ້ ມັນກໍຕ້ອງມີເຄັດລັບອີກເດ້ທຸກຄົນເອີຍ. ເພາະວ່າສຳລອງວ່າ ໜຶ່ງ ຖ້າເກັບແລ້ວເຮົາກອງໄວ້ນີ້ ປີຕໍ່ໄປນີ້ບໍ່ອອກເດ້. ພໍດີງາມເນາະ. ອອກຕໍ່ກັນໄປເລື້ອຍໆເນາະ. ເຮົາຕ້ອງຄ່ອຍໆແນມຫາ. ພໍດີງາມ. ທັກທາຍສະບາຍດີຍາມເຊົ້າໆເນາະທຸກຄົນ. ຄືມື້ນີ້ທາງແມ່ບ່າວສຳລອງວ່າ ເຂົາໄດ້ເຫັດໂຄນທຸກຄົນ ເຫັດໂຄນ ຫຼື ເຫັດປວກຫັ້ນແຫຼະ ວ່າເຫັດປວກອອກ. ບາງຄົນເຂົາມາເຍືອງເອົາແຕ່ເດິກພຸ້ນທຸກຄົນເອີຍ. ພໍ່ຄົນບ້ານໃກ້ໆນີ້ແຫຼະ ເພິ່ນມາເຍືອງ ເພິ່ນໄດ້ຫຼາຍເຕີບທຸກຄົນ ໄດ້ຢູ່ເປັນຖັງພຸ້ນແຫຼະ. ແຕ່ບ່າວສຳລອງນີ້ບໍ່ຮູ້ຫຍັງນຳເພິ່ນເນາະ ພວມຮູ້ວ່າເຫັດອອກ ກຳລັງວ່າຊິລົງມາເລາະເບິ່ງວ່າມັນອອກແທ້ຫຼືບໍ່ ຊິໄດ້ຫຼືບໍ່ໄດ້ ຫຼືວ່າໝູ່ເອົາໄປໝົດແລ້ວທຸກຄົນ. ໄປລຸ້ນໄປຊົມນຳກັນໄປ. ຂະໜາດວ່າມາແຕ່ເຊົ້າໆເດ້ນີ້ທຸກຄົນ ບາງຄົນເຂົາກໍຍັງມາເຊົ້າກວ່າເຮົາອີກເນາະ ມາເຍືອງເອົາ ຍັງບໍ່ທັນເຂົາຄືເກົ່າເດ້ນີ້. ປາດໂທ້ ບ່າວສຳລອງວ່າແປກຢູ່ ມື້ຄືນນີ້ໝາເຫົ່າອີ່ຫຼີລໍທຸກຄົນເອີຍ. ສຽງໝາເຫົ່າ ໂອ້ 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 ຕອນຄ່ອນຊິແຈ້ງເນາະ. ບໍ່ຄິດວ່າເຂົາເຫົ່າຄົນມາເລາະເຍືອງຫາເຫັດເນາະ. ບ່າວສຳລອງກໍຄິດແຕ່ວ່າໝາເຫົ່າທຳມະດາປົກກະຕິແມ່ນເນາະ. ຫຼັງຈາກທີ່ບ່າວສຳລອງເລາະມາດົນເຕີບເນາະທຸກຄົນເນາະ ກໍຍັງບໍ່ເຫັນອີ່ຫຍັງນຳໝູ່ທຸກຄົນ. ໝູ່ວ່າເຫັດໂຄນອອກ ເຫັດປວກອອກເນາະ ແຕ່ບ່າວສຳລອງນີ້ເລາະມາຈົນເມື່ອຍ ຍັງບໍ່ເຫັນອີ່ຫຍັງພໍດອກຢູ່ເນາະ. ເຫັນແຕ່ເຫັດອັນນີ້ເນາະ ເຫັດພຸງແລນ ບ້ານບ່າວສຳລອງເອີ້ນເຫັດພຸງແລນເນາະ ບ້ານອື່ນບໍ່ຮູ້ວ່າເອີ້ນແນວໃດເນາະ. ນີ້ບ່າວສຳລອງຊິໃຫ້ເບິ່ງ ຫຼາຍໂຕນີ້ເນາະ ໂອ້ ອອກຫຼາຍໂຕນີ້ ພຸ້ນແດ່ພຸ້ນ ອອກຕາມຄອນເນາະ ເພິ່ນຊິອອກຕາມຄອນຕາມໄມ້ ພວກນີ້ນີ້ອອກຫຼາຍ. ຫຼັງຈາກທີ່ເລາະມາດົນເຕີບທຸກຄົນ ບ່າວສຳລອງກໍໄດ້ເຫັນຄືກັນ ແຕ່ບໍ່ຫຼາຍທຸກຄົນ ມັນອອກອີ່ຫຼີ ເພິ່ນອອກອີ່ຫຼີທຸກຄົນ. ສະເພາະເຂົາຈັ່ງໄດ້ ເຂົາຈັ່ງມາເຍືອງເນາະ ເພາະເປັນຫຍັງແຖວບ້ານບ່າວສຳລອງຄືຊ່ວງຊິງກັນຫາເຍືອງແທ້ໆເນາະ. ເພາະວ່າໜຶ່ງ ໂດຍລາຄາທີ່ມັນສູງທຸກຄົນ ບາງຄົນກໍດ້ວຍຄວາມບໍ່ມີເນາະ ມາຫາເພື່ອຢາກໄປຄ້ຳໄປຂາຍ ເພື່ອເປັນຄ່າໃຊ້ຈ່າຍໃນຄອບຄົວເນາະ. ໄປເບິ່ງນຳບ່າວສຳລອງ ບ່າວສຳລອງດີໃຈເດ້ທຸກຄົນເອີຍ ໄດ້ເຫັນນຳເຂົາ ເຫັນບໍ່? ເຖິງຊິບໍ່ຫຼາຍເນາະ ແຕ່ກໍໄດ້ຄືກັນເນາະ. ບົນຄວາມໂຊກຮ້າຍກໍຍັງມີຄວາມໂຊກດີ ຄືເຂົາວ່າເນາະທຸກຄົນເນາະ. ຄິດວ່າເຂົາຊິເອົາໝົດແລ້ວ ແຕ່ກໍຍັງເດ້ທຸກຄົນ ເຂົາກໍຍັງເອົາບໍ່ທັນເບິດເນາະ ຍັງຈົ່ງໃຫ້ບ່າວສຳລອງຄືກັນ. ນີ້ແນ່ ນີ້ໆໆ ເຫັນບໍ່? ກຳລັງປູເນາະ. ໂອ້ ພຸ້ນແນ່ເນາະ ໂອ້ ກຳລັງປູເນາະ ກຳລັງເປັນດອກ ກຳລັງເປັນອັນ ອີ່ຫຍັງ ເປັນໄມ້ຖູ ເປັນຂາດ ຄືເຂົາວ່າເນາະ ນີ້ເນາະ. ໄປ ເກັບນຳກັນກ່ອນທຸກຄົນ ຖືແນວໃສ່ມາທຸກຄົນ ສຳລອງກໍເລີຍຖອດເສື້ອ ນີ້ເຮັດເປັນຖົງເນາະ ນີ້ ຊິພໍໄດ້ເຮັດເປັນຢາມ ພໍໄດ້ພາຍເນາະ. ບ່າວສຳລອງຄິດວ່າຊິມາເລາະນຳແມ່ເນາະ ແຕ່ມາບໍ່ທັນແມ່ ກໍເລີຍເອົາເສື້ອນີ້ແຫຼະເນາະ ເຮັດບ່ອນໃສ່ ໄປເກັບນຳກັນ ນີ້ທຸກຄົນ. ຫອມໆ ທຸກຄົນເອີຍ. ລອງຊິເອົາມືອັນນີ້ເອົາເລີຍ. ປາດໂທ້ ຫອມໆ ທຸກຄົນເອີຍ. ທຳອິດບ່າວສຳລອງຄິດວ່າເຫັນມີທໍ່ໃນຈຸ້ມ ທີ່ບ່າວສຳລອງເຫັນໂຕມັນບານເດ້ ບໍ່ໄດ້ຄິດວ່າມັນຊິມີໂຕຈຸ້ມຈັ່ງຊີ້ເນາະ. ນີ້ ງາມ. ນີ້ນະທຸກຄົນ ຜູ້ຍຸງກໍພໍຍຸງທຸກຄົນເດີ ຍຸງຫຼາຍຂະໜາດ ຈຸ້ມເພິ່ນນ້ອຍໆເນາະ ຄັນເຮົາບໍ່ນັ່ງລົງນີ້ບໍ່ເຫັນ. ເພິ່ນຊິກົມກືນໄປກັບໝູ່ນີ້ເລີຍ ພວກທຳມະຊາດເລີຍນີ້ ເຫັນບໍ່ນີ້ ງາມອີ່ຫຼີ. ອ້າໂຕ ເບິ່ງທຸກຄົນ ການເກັບເຫັດໂຄນທຳມະຊາດນີ້ ມັນກໍຕ້ອງມີເຄັດລັບອີກເດ້ທຸກຄົນເອີຍ. ເພາະວ່າສຳລອງວ່າໜຶ່ງ ຖ້າເກັບແລ້ວເຮົາກອງໄວ້ນີ້ ປີຕໍ່ໄປນີ້ບໍ່ອອກເດ້ ໝ່ອງເກົ່ານີ້ບໍ່ອອກເລີຍ. ມັນເປັນເຄັດລັບ ແລ້ວກໍເປັນກົດຂອງປ່າບໍ່ ຫຼືອີ່ຫຍັງ ບ່າວສຳລອງກໍບໍ່ຮູ້ເນາະ. ນີ້ ໂອ້ຍ ຫັກຊ້ຳເນາະ. ລອງເວລາຍ່າງເກັບກໍກັງວົນຢູ່ເດ້ທຸກຄົນ ຢ້ານຢຽບເພິ່ນເນາະ ເພາະວ່າມັນຊິແນມຫາຍາກເນາະ. ນີ້ຄືວ່າຊີ້ເນາະ ເຫັນບໍ່? ເພາະວ່າຢ້ານຢຽບເພິ່ນເນາະ ເພິ່ນປູໂລ ເພິ່ນຢູ່ກັບໃບຕອງເນາະ ຢູ່ກັບໃບໄມ້ ເຮົາກໍອາດຊິບໍ່ເຫັນບາງເທື່ອ. ເກັບຕໍ່ທຸກຄົນ. ພໍດີງາມເນາະ. ພີ້ໄດ້ດອກໜຶ່ງເນາະ ດຽວໄປສຳຫຼວດ. ໂອ້ ຕົວນີ້ໃຫຍ່ຄັກອີ່ຫຼີ ໃຫຍ່ຄັກອີ່ຫຼີເນາະ. ທຸກຄົນ ຈຸ່ມກັນຢູ່ເນາະ. ບ່າວສຳລອງຄິດແຕ່ວ່າໜ້ອຍດຽວຫັ້ນແຫຼະ ທຳອິດເນາະ ບໍ່ໄດ້ຄິດວ່າມັນຊິມີມາຊີ້ອີກ. ຄິດວ່າເທົ່ານັ້ນແລ້ວ ແລ້ວກໍເບິດແລ້ວ ວ່າໄດ້ແຕ່ຈຸ່ມນ້ອຍໆ ເຫັນບໍ່ ເວົ້າໃຫ້ທຸກຄົນຟັງວ່າ ໂອ້ ໄດ້ນຳເຂົາຢູ່ໜ້ອຍໜຶ່ງວ່າ. ໂອ້ ຄວາມໃຫຍ່ທຸກຄົນ ຄວາມຍາວ ເພິ່ນອອກນີ້ ເພິ່ນອອກຕໍ່ກັນໄປເລື້ອຍໆເນາະ. ເຮົາຕ້ອງຄ່ອຍໆແນມຫາ ພໍດີງາມເລີຍ. ພຸ້ນແດ່ເນາະ ໂອ້ ເພິ່ນມາເລາະກິນເຫັດທຸກຄົນນີ້ ເຫັນບໍ່? ຫອຍເນາະ ຫອຍເດື່ອ. ເກັບໝົດແລ້ວທຸກຄົນ. ບ່າວສຳລອງຄິດວ່າມັນອອກໜ້ອຍດຽວເນາະ ສຸດທ້າຍບ່າວສຳລອງກໍໄດ້ຫຼາຍເຕີບ ພໍກິນພຸ້ນແຫຼະເນາະ ໄດ້ຖົງຢາມໜຶ່ງເນາະ ຖົງກະເສື້ອ ເອົາເສື້ອເຮັດຖົງ. ໄປເລາະຕໍ່ທຸກຄົນ. ບໍ່ຮູ້ວ່າແມ່ນເຫັດອີ່ຫຍັງເນາະ ແຂງອີ່ຫຼີ ດອກໃຫຍ່ໆ ແຕ່ບ່າວສົມລອງຊິບໍ່ໄດ້ເອົາເນາະ ເພາະວ່າກິນບໍ່ເປັນເນາະ. ຫຼັງຈາກທີ່ເລາະມາດົນເຕີບເນາະທຸກຄົນເນາະ ບ່າວສົມລອງກໍບໍ່ໄດ້ເພີ່ມອີກເນາະ ໄປເຫັນອີກຈຸ່ມໜຶ່ງເນົ່າໝົດທຸກຄົນເອີຍ ແລ້ວກໍໂດຍຄວາມທີ່ມັນເນົ່າເນາະ ເລີ່ມຮ່ວນ ແບບເລີ່ມຮ່ວນຊິເນົ່ານີ້ ເພິ່ນຊິສົ່ງກິ່ນຫອມແດ່ ເພິ່ນກໍເລີຍຫຼໍ່ສິ່ງນີ້ມາທຸກຄົນ ຫຼໍ່ຫອຍເດື່ອມາເນາະ. ບ່າວສົມລອງເອົາມຸງດຽວນີ້ ມຸງເຫັດເນົ່າຫັ້ນ ສີ່ໜ່ວຍດີໆ ນີ້ ນີ້ ເພິ່ນຈຸ່ມຢູ່ໃນຫັ້ນເນາະ ເພິ່ນໄປກິນເຫັດເນົ່າເນາະ ເພາະວ່າດ້ວຍຄວາມທີ່ກິ່ນຫອມຂອງເຫັດເນາະ ຫຼໍ່ເພິ່ນມາເຕັມຢູ່ໃນຫັ້ນທຸກຄົນເອີຍ. ໄປ ເມືອບາດນີ້. ນີ້ຜົນງານເຮົາທຸກຄົນ ຍັງຢູ່ ມີແຕ່ເຫັດຈຸ່ມເນາະ. ງາມອີ່ຫຼີ ທາງສະຕູນເພິ່ນຖອກລົງເລີຍເນາະ.